ຄລິບນີ້ຈະພາມາເຮັດພິຊຊາ. ຕັ້ງແຕ່ເກີດມາບໍ່ເຄີຍເຮັດພິຊຊາກິນເອງຈັກເທື່ອ ແລ້ວຢູ່ໆລະຄິດຢາກ. ວັດຖຸດິບທີ່ໃຊ້ເຮັດພິຊຊາກໍມີແຕ່ສາມສີ່ແນວ, ມີໄຂ່ສອງໜ່ວຍ, ຂະໜົມປັງແຜ່ນໜຶ່ງ, ມີຊີສ ແລ້ວກໍມີປູອັດໜຶ່ງກ້ອນ. ທຳອິດກໍໄປຕອກໄຂ່ ແລ້ວກໍຕີລະລາຍໃຫ້ມັນໝຸ່ນໆ ໃສ່ເກືອໜ້ອຍໜຶ່ງ. ອັນຂະໜົມປັງນີ້ຂ້ອຍກໍຈະໄປເຮັດຕ່ອນໝຸ່ນໆນ້ອຍໆ ແລ້ວກໍໄປຢາຍໃສ່ຖ້ວຍພິມ. ເຮັດເທື່ອແລກນີ້ໃສ່ແນວລະໜ້ອຍກ່ອນ, ບໍ່ກ້າໃສ່ຫຼາຍ ເພາະວ່າຢ້ານມັນບໍ່ເປັນ. ຫຼັງຈາກນັ້ນກໍມາປາດໆກ້ອນຊີສ, ປາດໃຫ້ມັນເປັນຕ່ອນນ້ອຍໆບາງໆ. ຊີສນີ້ກໍກິ່ນຫອມໆ ປານກິ່ນຂະໜົມ, ຖ້າໄດ້ກິນແລ້ວຢາກກັດກິນປານຂະໜົມເລີຍ. ປາດເປັນປ່ຽງບາງໆແລ້ວຍັງບໍ່ພໍ, ຂ້ອຍຍັງມາຕັດເປັນຕ່ອນນ້ອຍໆໝຸ່ນໆອີກ. ຫຼັງຈາກນັ້ນກໍເອົາກ້ອນຊີສມາໂຮຍໆໃສ່ກັບຖ້ວຍພິມ ໃສ່ກັບຂະໜົມປັງ. ເບິ່ງແບບນີ້ປານວ່າເປັນປ່ຽງນ້ຳມັນໝູແທ້. ແລ້ວກໍເອົາໄຂ່ທີ່ຕີເມື່ອກີ້ໂຮຍໆລົງໄປໃຫ້ມັນທົ່ວເຖິງ. ຂັ້ນຕອນສຸດທ້າຍກໍຄືເອົາປູອັດມາໂຮຍໆໜ້າຕົບແຕ່ງໜ້າພິຊຊາຂອງເຮົາ. ຕອນເຮັດນີ້ຂ້ອຍກໍຕື່ນເຕັ້ນ ແລ້ວກໍທັງລຸ້ນໄປນຳວ່າມັນຈະເປັນບໍ່ເນາະ, ເພາະວ່າຜ່ານມາບໍ່ເຄີຍເຮັດຈັກເທື່ອ. ແລ້ວກໍເອົາໄປເຂົ້າເຕົາອົບ. ຕອນອົບນີ້ກໍຈະເຮັດໄຟອ່ອນໆໜ້ອຍໜຶ່ງ, ບໍ່ເຮັດໄຟແຮງປານໃດ ຢ້ານມັນໄໝ້. ຕອນອົບນີ້ກໍໃຊ້ເວລາອົບບືດດຽວໜຶ່ງ, ບໍ່ດົນປານໃດ 10 ປາຍນາທີໜຶ່ງກໍສຸກ. ເສຍທີມັນຢາກຕິດຖ້ວຍໜ້ອຍໜຶ່ງ ເພາະວ່າຕອນຈະອົບຫັ້ນຂ້ອຍເອົານ້ຳມັນທາຖ້ວຍໜ້ອຍດຽວ, ເທື່ອໜ້າຈະໄດ້ທາຫຼາຍກວ່ານີ້. ມັນກໍຫາກເປັນສີຍືດໆໜ້ອຍໜຶ່ງຢູ່, ມີຄວາມຄ້າຍໆພິຊຊາຢູ່ໜ້ອຍໜຶ່ງ, ແຕ່ວ່າມັນກໍຫາກແຊບຢູ່ສຳລັບຂ້ອຍ. ກິນໄປກິນມາແລ້ວຮູ້ສຶກວ່າມັນຂາດອັນໃດຈັກຢ່າງໜຶ່ງ, ຈົນວ່າກິນບັກຫຼາຍໆຄຳເຕີບລະ. ນຶກອອກໄດ້ວ່າຂາດຊອດ, ກໍເລີຍວ່າເອົາຊອດໝາກເລັ່ນມາບີບໃສ່ໜ້ອຍໜຶ່ງ. ໂຟກັດກໍມັກກິນແຮງ, ກິນໄປບັກຫຼາຍໆຄຳ. ຄັນວ່າເວລາເພິ່ນອາລົມດີກໍຈະແກວ່ງຫົວໄປໆມາໆແບບນີ້ແຫຼະ. ຄວາມວ່າມັກ ກິນຈົນວ່າເບິດຖ້ວຍແລ້ວກໍຍັງບໍ່ຍອມປ່ອຍຖ້ວຍ, ຈົນວ່າຂູດຖ້ວຍເລຍບ່ວງຢູ່ແທ້. ປາກກະແດງເບິດ, ມີແຕ່ຊອດໝາກເລັ່ນ, ບໍ່ວ່າລະ ຊອດໝາກເລັ່ນແຮ່ງເປັນສົ້ມໆ, ແຮ່ງວ່າມັກສົ້ມຢູ່ນີ້. ລ່າສຸດກິນຮອດຖ້ວຍ, ຂໍຖ້ວຍຂໍບ່ວງຄືນກໍບໍ່ໃຫ້.